ເຮົາມາເບິ່ງຄລິບນີ້ເນາະ ໂຕ I ເນາະ ຈະເທົ່າກັບສຽງສະຫຼະອິໃນພາສາລາວເຮົາເນາະ. ຕົວຢ່າງວ່າໂຕ I ປະສົມກັບໂຕສະກົດ ໂຕ N ເນາະ ເປັນສະຫຼະອິນ, ໃສ່ໂຕ P ເນາະ ໃສ່ໂຕພະຍັນຊະນະ P ເປັນພິນ, ພິນແປວ່າຈຸດ ຫຼືວ່າເຂັມກໍໄດ້ເນາະ. ເຮົາມາເບິ່ງຫຼາຍໆຕົວຢ່າງເນາະ ມາເບິ່ງນຳກັນ. ໂຕ I ປະສົມກັບໂຕສະກົດ ໂຕ N ກັບໂຕ G, ໂຕ N ກັບໂຕ G ນີ້ໃນພາສາລາວຈະເທົ່າກັບສຽງໂຕ ງ ເນາະ ງ ງົວເຮົານີ້ ປະສົມກັບໂຕສະກົດ ໂຕ BR ເປັນ bring ເນາະ. ໂຕ B ກັບໂຕ R ເຮົາຈະອອກສຽງໂຕ ບ ກັບໂຕ ຣ ເລດາເນາະ bring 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 ແປວ່ານຳມາ ຫຼືວ່ານຳພາເນາະ. ບາດນີ້ໂຕ I ເນາະ ປະສົມກັບໂຕ NK, ໂຕ NK ກໍອອກສຽງໂຕ ງ ໃນພາສາລາວເຮົາເນາະ ແຕ່ວ່າມີສຽງໂຕ ຄ ທາງທ້າຍ ອັນນີ້ເນາະ. ມາໃສ່ໂຕພະຍັນຊະນະ DR ເນາະ DR ໂຕ D ກໍແທນໂຕ ດ ແລະ ໂຕ R ກໍແທນໂຕ ຣ ເລດາເນາະ ອ່ານວ່າ drink drink ກໍຄືດື່ມ ຄືເປັນຄຳກິລິຍາເນາະ. ໂຕ I ປະສົມກັບໂຕສະກົດໂຕ T ເປັນສະຫຼະອິດ ໃສ່ໂຕ F, ໂຕ F ນີ້ຈະເທົ່າກັບສຽງໂຕ ຟ ເນາະ ຟ ຫາງຍາວ ຈະເປັນ ຟ ຟ ຝົນ ຟ ຝົນ ຟ ໄຟເນາະ ຟ ໄຟເນາະ fit ນະ fit ກໍຄືເໝາະສົມເນາະ. ໂຕ I ໃສ່ໂຕສະກົດ SH ເນາະ SH ຈະເປັນສະຫຼະອິດ ສະຫຼະອິດນີ້ເນາະ ມີສຽງໂຕ ສ ເນາະ ໃສ່ໂຕ F ເປັນ fish fish ກໍຄືປາເນາະ. ໂຕ I ໃສ່ໂຕສະກົດ S ເນາະ ກໍອ່ານອອກສຽງ is ເລີຍເນາະ is is ໂຕນີ້ມັນມີຄວາມໝາຍໃນໂຕມັນແຫຼະ ກໍເລີຍບໍ່ມີໂຕພະຍັນຊະນະທາງໜ້າ ກໍອ່ານໄດ້ເນາະ is is ເປັນຄຳກິລິຍາເນາະ ຄຳກິລິຍາຄຳດຽວສາມາດໄດ້ແປໃນພາສາລາວເປັນ ແປໄດ້ຢູ່ສີ່ຄຳເນາະ ແປວ່າເປັນ ຢູ່ ຄື ແມ່ນ ຈັ່ງຊີ້ເນາະ. ເປັນຕົວຢ່າງວ່າ ຂ້ອຍເປັນຄົນລາວ I am a Lao ເນາະ ນີ້ເນາະ. ບາດນີ້ໂຕ I ປະສົມກັບໂຕ G ກໍເປັນສະຫຼະອິກເນາະ ໃສ່ໂຕ B ເປັນ big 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 ແປວ່າໃຫຍ່ຫັ້ນແຫຼະເນາະ. ໂຕ I ປະສົມກັບໂຕສະກົດ NK ເນາະ ຄືເຮົາຮູ້ໂຕ NK ສຽງໂຕ ງ ໃນພາສາລາວ ແຕ່ ແລະ ມີສຽງໂຕ ຄ ທາງທ້າຍເນາະ ໃສ່ໂຕ TH think think ກໍຄືຄິດ ໃຊ້ຄວາມຄິດ think ເອີ້ນເນາະ. ບາດນີ້ໂຕ I ໃສ່ໂຕສະກົດ CK ເນາະ CK ເປັນສະຫຼະອິກ ມີສຽງໂຕ ຄ ທາງທ້າຍ ມີໂຕ K ເນາະ ອັນ ໃສ່ໂຕ K ໃສ່ໂຕພະຍັນຊະນະ K ອ່ານວ່າ kick kick ກໍຄືເຕະເນາະ. ໂຕ I ໃສ່ໂຕສະກົດໂຕ T ເປັນ it ມີຄວາມໝາຍໃນໂຕມັນເນາະ it ແປວ່າມັນເນາະ ເປັນຄຳແທນນາມເນາະ. ໂຕ I ໃສ່ໂຕສະກົດ N ເປັນສະຫຼະອິນ ໃສ່ໂຕ B ເປັນບິນເນາະ ບິນແປວ່າຖັງຂີ້ເຫຍື້ອ ໃສ່ໂຕ S ເປັນຊິນເນາະ ຊິນແປວ່າບາບເນາະນີ້. ໂຕ I ໃສ່ໂຕສະກົດ X ເປັນ mix ອອກສຽງໂຕ ຊ ເນາະ ໃສ່ໂຕສະກົດເປັນສະກົດ M ເປັນ mix mix ແປວ່າປະສົມ. I ປະສົມກັບໂຕສະກົດ D ເປັນສະຫຼະອິດ ໃສ່ໂຕ R ເປັນ rid rid ແປວ່າກຳຈັດ ຫຼື ເຮັດໃຫ້ໝົດໄປເນາະ. ໂຕ I ປະສົມກັບໂຕສະກົດ NG ເປັນສະຫຼະ NG ນີ້ເທົ່າກັບໂຕ ງ ເນາະ ເປັນສະຫຼະອິງ ໃສ່ໂຕ ຣ ເລດາ ເປັນ ring ring ແປວ່າແຫວນເນາະ ແຫວນໃສ່ມືເນາະ. ໂຕ I ປະສົມກັບໂຕສະກົດ double S ເນາະ ປະສົມກັບໂຕສະກົດໂຕ S ສອງໂຕ ເປັນສະຫຼະອິດ ໃສ່ໂຕ K ເປັນ kiss kiss ແປວ່າຈູບ ຫຼືວ່າຫອມແກ້ມເນາະ. ໂຕ I ປະສົມກັບໂຕສະກົດ NG ເປັນສະຫຼະອິງ ໃສ່ໂຕ W ເປັນ wing wing ແປວ່າປີກເນາະ. ອັນນີ້ຄືສຽງໂຕ I ເນາະ ສຽງໂຕ I ທຽບໃສ່ພາສາລາວແລ້ວຈະເທົ່າກັບສະຫຼະອິເນາະ ອັນນີ້ເນາະ. ແລະ ຄລິບຕໍ່ໄປເຮົາຈະມາເວົ້າກ່ຽວກັບໂຕ O ເນາະ. ໂຕ O ຈະເທົ່າກັບສຽງໂຕ ອ ໃນພາສາລາວ ຫຼື ສຽງສະຫຼະອ ເນາະ. ແຕ່ວ່າໃນນີ້ເພິ່ນວ່າ ເທົ່າກັບຕົວ ອ ໃນພາສາລາວເຮົາເນາະ.